ໃສ່ກະເບືອເປັນທີ່ລຽບຮ້ອຍແລ້ວທຸກຄົນເດ້. ໃສ່ຜັກກະແຍງ ສຸກແລ້ວ ແລ້ວ ແລ້ວທຸກຄົນ ມາເດີ ມາເດີ ນີ້ເຂົ້າຈ້າ. ນີ້ເມນູແກງຢູ່ເດີທຸກຄົນ ຕອນບ່າຍນີ້ ອາຫານລອບບ່າຍ ອາຫານທ່ຽງທຸກຄົນ. ແກງໜໍ່ໄມ້ໃສ່ກົບ ແມ່ອ້ອຍຊິແກງໜໍ່ໄມ້ໃສ່ກົບ ຊິເຜົາກົບໃສ່ບາດນີ້. ໜໍ່ໄມ້ກໍໜໍ່ບັກໃຫຍ່ມັນທຸກຄົນ ແລ້ວກໍເຫັດເຂັມແດ່ ເຫັດເຂັມໃສ່ຜັກກະແຍງອ່ອນ ພິກດິບທຸກຄົນ. ມາເດີ ມາກິນນຳກັນເດີ ມາ ມາ ມາ. ອັນນີ້ປອກເດີທຸກຄົນ ປອກໜໍ່ໄມ້ ຕຽມຊິແກງອາຫານຕອນທ່ຽງທຸກຄົນ. ໃຜເຫັນໃຜກໍວ່າເປັນຕາແຊບແທ້ ອາຫານຕອນທ່ຽງ ກໍຂອງແນວມັນແຊບເນາະ ແກງໜໍ່ໄມ້ ໃຜກໍມັກນະທຸກຄົນ ໜໍ່ໄມ້ສົດ. ເຈັບກະເພາະສ່ຳໃດກໍຍັງອົດທົນກິນ ເພາະວ່າຂອງແຊບຂອງມັກນະ ເປັນອາຫານບ້ານເຮົາ. ນີ້ເດ້ທຸກຄົນ ຕອນນີ້ແມ່ອ້ອຍປອກໜໍ່ໄມ້ຢູ່ ກໍພໍດີລະບ່າວເພິ່ນມາຈ່າວຕັງໃຫ້ນະ. ຕັງນີ້ແມ່ອ້ອຍຊິໄປຕິດຈັກຈັ່ນ ຄິດໄວ້ວ່າຈັກມື້ໜຶ່ງນີ້ ຊິໄປກິນເຂົ້າປ່າທຸກຄົນ ໄປກິນເຂົ້າປ່າ ຕຳແຈ່ວໜຽວໜໍ່ໄມ້ສົ້ມ. ແມ່ອ້ອຍໄປຕິດຈັກຈັ່ນ ກິນເຂົ້າປ່າ ຈັກມື້ພຸ້ນແຫຼະຈຶ່ງຊິໄດ້ໄປ ແຕ່ມື້ນີ້ຍັງບໍ່ທັນໄດ້ໄປດອກທຸກຄົນ. ນີ້ ນີ້ເອົາຕັງເພິ່ນໄວ້ ອອກລົນໄຟເດ້ ເຮົາກໍຢາກໄປ ເດ້ ເພິ່ນວ່າຍາມມື້ເຊົ້າລົນໄຟໃຫ້ມັນອ່ອນ ໄປ ມັນຍັງແຂງຢູ່ພຸ້ນນະ. ເອົາທຸກຄົນ ເພິ່ນວ່າບັງລະ 20,000 ແມ່ອ້ອຍກໍເລີຍຊື້ໄວ້. ແລ້ວມາທຸບ ແມ່ອ້ອຍກຳລັງທຸບ ທຸບແລ້ວກໍຊິເອົາໄປແກງນະທຸກຄົນ. ໜໍ່ມັນຈັບເອົາ ເພາະວ່າເຮົາທຸບບໍ່ໄດ້ ໜໍ່ມັນຈັບຊິອອກທຸກຄົນ. ນີ້ເດ້ທຸກຄົນ ແມ່ອ້ອຍກໍຊິເຜົາກົບ ເຜົາກົບແລ້ວຈຶ່ງຊິເອົາໄປໃສ່ແກງໜໍ່ໄມ້. ໄດ້ກົບໂຕໜຶ່ງ ວານນີ້ພໍ່ແມ່ອ້ອຍເພິ່ນໄປອັນນັ້ນເດ້ ໄປຫາກັບພໍ່ເທື່ອ. ແມ່ອ້ອຍກໍຊິເຜົາ ເຜົາແລ້ວຈຶ່ງຊິເອົາໄປໃສ່ແກງໜໍ່ໄມ້ທຸກຄົນ. ເພາະວ່າຖ້າບໍ່ເຜົາກໍບໍ່ຫາກິນ ມັນຄືຊິຫຍາບ ຄືຊິແຂງ ຢ້ານຕົ້ມບໍ່ເປື່ອຍ. ແມ່ອ້ອຍເຜົາຈຶ່ງຊິເອົາໄປໃສ່ ມັນຈຶ່ງຫອມ. ກຳລັງໃສ່ເຫັດທຸກຄົນ ໃສ່ເຫັດໃສ່ກົບແຫຼະ ແຕ່ບໍ່ທັນໄດ້ໃສ່ເຂົ້າເບືອ ທັນໄດ້ແກງ. ໜໍ່ໄມ້ສົດໆທຸກຄົນເລີຍ. ໃສ່ເຂົ້າເບືອເປັນທີ່ລຽບຮ້ອຍແລ້ວທຸກຄົນເດ້. ໃສ່ຜັກກະແຍງອ່ອນເດ້ ເປັນຕາແຊບຢູ່ບໍ່ພີ່ນ້ອງ ເບິ່ງ ເບິ່ງນີ້. ສຸກແລ້ວ ແລ້ວ ແລ້ວທຸກຄົນ ມາເດີ ມາເດີ ນີ້ຫຸງເຂົ້າຈ້າວ ແກງໜໍ່ໄມ້ທຸກຄົນ ແລ້ວເປັນທີ່ລຽບຮ້ອຍແລ້ວ. ທຸກຄົນມາກິນນຳກັນເດີທຸກຄົນ ນີ້ມີຈີ່ໜັງແດ່ ນີ້ແກງໜໍ່ໄມ້ ຫຸງເຂົ້າກິນກັບທຸກຄົນ.